ເນື່ອງໃນໂອກາດປີໃໝ່ລາວກຳລັງມາເຖິງນີ້, ອາດຕະມາຢາກຮ້ອງຂໍປະຊາຊົນລາວບັນດາເຜົ່າ ໃຫ້ພາກັນໄດ້ນຳເອົາຄາຖາມະຫາເສດຖີ ທີ່ພຸດທະເຈົ້າກ່າວໄວ້ມີຢູ່ສີ່ຂໍ້ ນຳໄປປະພຶດປະຕິບັດເພື່ອພັດທະນາຕົນເອງ, ສັງຄົມ, ປະເທດຊາດໃຫ້ຈະເລີນມັ່ງຄັ່ງຮັ່ງມີ ແລະ ຍືນຍົງ. ຄາຖາມະຫາເສດຖີພຸດທະເຈົ້າກ່າວໄວ້ ເປັນຄາຖາອຸອາກະສະ. ຖ້າເວົ້າເປັນພາສາລາວຂອງເຮົາແລ້ວ, ອັນໜຶ່ງ ອຸ ເຖິງພ້ອມດ້ວຍຄວາມດຸໝັ່ນຂະຫຍັນພຽນ. ຄາຖາມະຫາເສດຖີ, ດຸໝັ່ນຂະຫຍັນພຽນໃນການສຶກສາຫາວິຊາຄວາມຮູ້, ຕັ້ງແຕ່ອະນຸບານຈົນວິທະຍາໄລ ມະຫາວິທະຍາໄລ ທັງພາຍໃນ ແລະ ຕ່າງປະເທດ. ຄວາມຮູ້ໃຫ້ໄດ້ລະດັບພາກພື້ນ ແລະ ສາກົນ. ສອງ ດຸໝັ່ນໃນການເຮັດວຽກງານ, ທັງວຽກງານສ່ວນຕົນ ແລະ ວຽກງານສ່ວນລັດ, ບໍ່ເປັນຄົນຂີ້ຄ້ານ. ຖ້າເຮັດຮົ້ວເຮັດສວນກໍເຮັດຫຼາຍໆ, ຖ້າລ້ຽງງົວລ້ຽງຄວາຍກໍລ້ຽງຫຼາຍໆ ຈົນໄດ້ຂາຍ, ຖ້າປູກເຂົ້າກໍເຮັດຫຼາຍໆ ຈົນເຫຼືອກິນເຫຼືອໃຊ້. ຖ້າທຸກຄົນໃນຊາດນີ້ນະ ປະຕິບັດໄດ້ແບບນີ້ນະ, ມັນຊິເຮັດໃຫ້ເສດຖະກິດບ້ານເມືອງຂອງເຮົາຈະເລີນຮັ່ງມີເດ້. ອັນສາມ ດຸໝັ່ນໃນການຊອກສະແຫວງຫາຊັບດ້ວຍຄວາມບໍລິສຸດຍຸຕິທຳ. ອັນນີ້ຄາຖາຂໍ້ທີໜຶ່ງເດ້ ອຸ ອຸ. ຄາຖາຂໍ້ທີສອງ ເຖິງພ້ອມດ້ວຍການປົກປັກຮັກສາຊັບສົມບັດວັດຖຸສິ່ງຂອງ ບໍ່ໃຫ້ຕົກເຮ່ຍເສຍຫາຍ. ຊັບສົມບັດທີ່ເຮົາສະແຫວງຫາມາໄດ້ ຕ້ອງໃຊ້ຈ່າຍໃນທາງທີ່ຖືກຕ້ອງ, ລ້ຽງຄອບຄົວ, ລ້ຽງພໍ່ລ້ຽງແມ່ ຫຼື ລົງທຶນເພື່ອໝູນຫາກຳໄລ. ຖ້າຫຼາຍໆກໍຝາກທະນາຄານເອົາໄວ້ໃຊ້ໃນເວລາຈຳເປັນ. ນີ້ພະພຸດທະເຈົ້າສອນໃຫ້ດຸໝັ່ນ, ດຸໝັ່ນໃນການຊອກສະແຫວງຫາຊັບ. ຄາຖາຂໍ້ທີສາມ ອຸອາກະ ກະ ກັນລະຍານະມິດຕະຕາ, ຄົບຫາແຕ່ໝູ່ເພື່ອນທີ່ດີ. ໝູ່ເພື່ອນທີ່ດີຄືໝູ່ເພື່ອນທີ່ມີຄວາມຮູ້ດີ, ມີຄວາມປະພຶດດີ. ຖ້າເຮົາໄດ້ໝູ່ເພື່ອນດີ, ເຂົາຊິຮັກສາຊັບສົມບັດໃນຊີວິດໃຫ້ເຮົາ. ຖ້າເຮົາໄດ້ໝູ່ເພື່ອນບໍ່ດີ, ເຂົາຈະພາເຮົາໄປໃນທາງທີ່ບໍ່ດີ. ເພິ່ນວ່າກັນລະຍານະມິດຕະຕາ, ຄົບໝູ່ເພື່ອນທີ່ດີ. ຄາຖາຂໍ້ທີສີ່ ສະມະຊີວິຕາ, ລ້ຽງຊີວິດພໍເໝາະພໍດີ, ພໍເໝາະພໍພຽງ, ບໍ່ໜ້ອຍເກີນໄປ, ບໍ່ຫຼາຍເກີນໄປນະ. ລາຍຈ່າຍກັບລາຍໄດ້ຕ້ອງສົມດຸນກັນ. ພະພຸດທະເຈົ້າສອນຄາຖາສີ່ຂໍ້ນີ້. ຖ້າປະຊາຊົນລາວບັນດາເຜົ່າ ຫຼື ມະນຸດໃນໂລກ ພາກັນປະຕິບັດໄດ້ນະ, ບໍ່ທຸກເລີຍ, ເປັນເສດຖີ. ດຸໝັ່ນຂະຫຍັນພຽນໃນການສຶກສາຫາວິຊາຄວາມຮູ້, ດຸໝັ່ນຂະຫຍັນພຽນໃນການເຮັດວຽກງານ ທັງຂອງຕົນ ແລະ ຂອງສ່ວນລວມຂອງປະເທດຊາດ. ກັນລະຍານະມິດຕະຕາ, ຄົບໝູ່ເພື່ອນທີ່ດີ. ສະມະຊີວິຕາ, ລ້ຽງຊີວິດພໍເໝາະພໍດີ, ກາຍເປັນເສດຖີ. ນີ້ຂໍຝາກໃຫ້ປະຊາຊົນລາວບັນດາເຜົ່າໄດ້ນຳເອົາຄາຖາມະຫາເສດຖີໄປປະພຶດປະຕິບັດ. ຖ້າທຸກຄົນໃນຊາດພາກັນປະຕິບັດ ຮັ່ງມີ. ອັນນີ້ຂໍຝາກເນື່ອງໃນໂອກາດປີໃໝ່. ແລະ ໃນສຸດທ້າຍນີ້ ອາດຕະມາກໍຕາງໜ້າໃຫ້ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຂໍອວຍພອນໄຊໃຫ້ຜູ້ນຳພັກລັດ, ທະຫານ, ຕຳຫຼວດ, ຄູອາຈານ, ພໍ່ແມ່ປະຊາຊົນລາວບັນດາເຜົ່າ ຈົ່ງມີສຸຂະພາບພະລານາໄມແຂງແຮງ, ມີຄວາມສຸກຄວາມຈະເລີນ, ຄືຈະເລີນໄປດ້ວຍອາຍຸ ວັນນະ ສຸຂະ ພະລະ ທຸກໆຄົນທຸກໆທ່ານ. ອາດຕະມາຂໍອວຍພອນໃຫ້ທຸກຄົນທຸກທ່ານ ຈົ່ງມີຄວາມສຸກຄວາມຈະເລີນ ຕະຫຼອດປີໃໝ່ ແລະ ຕະຫຼອດໄປດ້ວຍເທີ້ນ. ຂໍຈະເລີນພອນ.